ສະບາຍດີ ສະບາຍດີ ມາເດີ ມາກິນໝາກມ່ວງກະຊໍນຳບ່າວດອນເດີພີ່ນ້ອງ. ບາງບ້ານກໍຍັງບໍ່ເປັນເນາະ ໝາກມ່ວງກະຊໍນີ້ເນາະ ແຕ່ບ້ານອ້າຍບ່າວດອນເພິ່ນປູກຕົ້ນໝາກມ່ວງຫຼາຍເນາະ ເພິ່ນແຕ່ລະມື້ແຕ່ລະອັນນີ້ ເພິ່ນເລີກການມາ ເພິ່ນກໍຊິຫາເລາະສີດນ້ຳກົກໝາກມ່ວງເພິ່ນເນາະ ມັນເລີຍຈັບພີ່ນ້ອງ. ຝົນກໍຍັງບໍ່ຄ່ອຍຕົກປານໃດ ຖ້າຝົນເຮົາກໍຕົກເທື່ອດຽວເນາະ ສ່ວນຫຼາຍແຫຼະມັນຊິຫຼົ່ນຖິ້ມເບິດເນາະ ຖ້າຝົນບໍ່ຕົກເນາະ. ແຕ່ບ້ານອ້າຍບ່າວດອນເພິ່ນ ແຕ່ລະມື້ຕອນເຊົ້າຕອນແລງເພິ່ນຊິຫາເລາະເອົານ້ຳສີດໃສ່ດອກມັນເນາະ ດອກໝາກມ່ວງເພິ່ນກໍເລີຍຈັບດົກເນາະ ກໍເລີຍຈັບ ມັນກໍເລີຍຫຼາຍເນາະພີ່ນ້ອງ. ນີ້ພີ່ນ້ອງ ກຳລັງເປັນຕາແຊບໆ ນີ້ໝາກມ່ວງເນາະ ອັນນີ້ໝາກມ່ວງກະຊໍນ້ອຍເດີ. ເອົາຢູ່ຄຳ ແຊບພີ່ນ້ອງ ໝາກມ່ວງກະຊໍນີ້ ມັນຊິບໍ່ສົ້ມເນາະ ມັນຊິພໍດີກິນພີ່ນ້ອງ. ຖ້າເປັນໝາກມ່ວງນ້ອຍຢູ່ບ້ານບ່າວດອນ ມັນຊິພໍດີກິນ ມັນຊິແຊບເລີຍລະ. ໝາກສ່ຳປົມມື ປົມມືແບບພວກນີ້ ເຫັນບໍ່ພີ່ນ້ອງ ແບບນີ້ ໃຫຍ່ກວ່ານີ້ແຮງແຊບ ໃຫຍ່ກວ່ານີ້ອີກໜ້ອຍໜຶ່ງກໍຊິແຮງຊິແຊບເນາະ ແຕ່ອັນນີ້ມັນກໍຍັງພໍດີກິນແລ້ວ ປາດເປັນຜິ້ງ ເປັນຜິ້ງແບບນີ້ພີ່ນ້ອງ ນີ້ ນີ້ປາດເປັນຜິ້ງແບບນີ້ເລີຍ ຄຸຍແຈ່ວປາແດກຄັກໆ. ຢູ່ໄທບໍ່ຄ່ອຍເຫັນເນາະ ໝາກມ່ວງກະຊໍເນາະ ແຕ່ໝາກມ່ວງສ່ວນຫຼາຍແຫຼະ ແຕ່ບ່າວດອນໄປເຮັດງານຢູ່ໄທກໍບໍ່ຄ່ອຍເຫັນໝາກມ່ວງກະຊໍເນາະ. ຍາມໝາກມ່ວງກະຊໍນີ້ຄິດຮອດບ້ານເດ້ພີ່ນ້ອງ ຢູ່ໄທ ຄິດຮອດບ້ານສະໄຕແບບວ່າ ເຮົາຍາມໝາກມ່ວງກະຊໍບໍ່ ຍາມທີ່ວ່າລະດູຫຍັງກະເຮົາໄດ້ກິນອັນນັ້ນເນາະ ຢູ່ບ້ານເຮົາເນາະ ເພາະວ່າມັນໄດ້ກິນຕາມລະດູເນາະ ລະດູແມງແຄງ ລະດູຈັກກະຈັນ ກະໄດ້ກິນຈັກກະຈັນແບບນີ້ ແຕ່ຢູ່ໄທກະໄດ້ກິນຢູ່ພີ່ນ້ອງ ແຕ່ວ່າເຮົາຊື້ກິນມັນກະຄ່ອນຂ້າງຊິແພງເນາະ ເພາະວ່າແຖວນັ້ນມັນຫາຍາກເນາະ ຄືຢູ່ບ້ານເຮົາກະຫາເອງໄດ້ພີ່ນ້ອງ. ໜ້າຈັກກະຈັນກະຫາຕິດຈັກກະຈັນໄດ້ພີ່ນ້ອງ ຄືແບບນີ້ແຫຼະນີ້ ຄືໜ້າໝາກມ່ວງກະມັນກະມີໃຫ້ກິນພີ່ນ້ອງ ມີຕົ້ນເຮົາເອງ ນີ້ພີ່ນ້ອງ ແຊບ ເປັນໝາກມ່ວງທີ່ວ່າແຊບ ນີ້ ໝາກ ອັນນ້ອຍໆ ນ້ອຍ ບໍ່ໃຫຍ່ປານໃດ. ແຕ່ກະແຊບ ໝາກມ່ວງອັນນີ້ແຫຼະພີ່ນ້ອງ ຢູ່ປະເທດລາວ ໝາກມ່ວງທີ່ຄົນມັກກິນທີ່ສຸດ ມັກກິນຕອນມັນຍັງນ້ອຍໆສຸດ ພໍມັນໃຫຍ່ມາມັນສຸກແລ້ວກະບີບແກ່ນມັນອອກ ແລ້ວກະເອົາເຂົ້າຍັດໂບກເນາະ ຢູ່ບ້ານບ່າວດອນເຂົາເອີ້ນວ່າຍັດໂບກໝາກມ່ວງ ໄປ ແບ້ກໍຢາກກິນນຳ ມັນເຫັນບ່າວດອນກິນໝາກມ່ວງ ມັນກໍຢາກນຳ ເອົາ ກິນບໍ່? ກິນໄປ ໄປ ໝາກໍຫິວເຂົ້າລະ ບ່າວດອນມາແລ້ວມັນຊິແລ່ນລັດລົດມາ ເພາະວ່າບ່າວດອນເກືອເຂົ້າມັນຄູ່ມື້ ອ້າຍບ່າວດອນບໍ່ຢູ່ມື້ນີ້ ຜູ້ເຈົ້າບໍ່ຢູ່ກໍເລີຍຫິວເຂົ້າ ດຽວຊິເກືອເຂົ້າເພິ່ນກ່ອນ ກິນໝາກມ່ວງກ່ອນຈັ່ງເກືອພີ່ນ້ອງເອີຍ. ແຊບອີ່ຫຼີພີ່ນ້ອງ. ມັນບໍ່ສົ້ມ ມັນເປັນຕາກິນພີ່ນ້ອງ. ຢູ່ໄທ ຂະໜາດຢູ່ໄທບ່າວດອນຍັງວ່າ ຍາມໝາກມ່ວງນີ້ ຄັນມີໃຜມາລະ ຝາກມາໃຫ້ແດ່ເດີ ແບບວ່າ ເຮົາເຄີຍກິນເນາະ ເຮົາເຄີຍກິນແຫຼະ ພໍຮອດລະດູມັນແຫຼະ ມັນຄິດຮອດແລ້ວມັນຢາກພີ່ນ້ອງ ຮອດລະດູແລ້ວກໍຢາກເດ້ ແບບມັນຄິດຮອດເນາະ. ຖາມວ່າຢູ່ໄທມີບໍ່? ກໍມີພີ່ນ້ອງ ແຕ່ມັນມີລະພັນລະດູ ມັນບໍ່ແມ່ນໝາກມ່ວງກະຊໍເນາະ ແຕ່ວ່າບ້ານເພິ່ນກໍມີແບບວ່າ ມີຫຼາຍກວ່າບ້ານເຮົາເລີຍແຫຼະ ມີຕະຫຼອດປີຕະຫຼອດແລ້ງເລີຍແຫຼະບ້ານເພິ່ນ ແຕ່ບ້ານເຮົາມີຕາມລະດູເນາະ ບ້ານເຮົາເພິ່ນມັນຊິມີຕາມລະດູ ເຖິງລະດູຈັ່ງໄດ້ກິນບ້ານເຮົາ ຖ້າບ້ານເພິ່ນນະ ມີຕະຫຼອດປີຕະຫຼອດແລ້ງພີ່ນ້ອງ. ບ້ານເຮົາອະ ມັນຊິມີຕາມລະດູ ເຖິງລະດູແລ້ວຈັ່ງໄດ້ກິນ. ແຊບອີ່ຫຼີພີ່ນ້ອງເອີຍ ບໍ່ໄດ້ກໍນັ່ງກິນຜູ້ດຽວ. ພໍດີ ພໍດີແບບວ່າ ຄຸຍປາແດກມາແລ້ວກະ ປາແດກປາຊິວ ບ້ານບໍ່ໄດ້ ກໍເຮັດປາແດກປາຊິວເນາະ ຍາມໜ້າກ່ຽວເຂົ້າກໍໄດ້ປາຊິວຫຼາຍ ແລ້ວກະເອົາມາເຮັດປາແດກ ປາແດກປາຊິວພີ່ນ້ອງ ເວລາກິນກັບໝາກມ່ວງມັນຊິແຊບເນາະ ກ້ອຍແຈ່ວຫວານໃສ່ເຂົ້າຂົ້ວນະ ໃສ່ເຂົ້າຂົ້ວເນາະ ແລ້ວກໍເຮັດປາແດກປາຊິວນີ້ ກິນຄັກເລີຍພີ່ນ້ອງ ແຊບ. ອັນນີ້ມັນບໍ່ໄດ້ສົ້ມເດີພີ່ນ້ອງ ມັນພໍດີກິນເດີ. ບາງຄົນວ່າ ບາງຄົນວ່າສົ້ມ ມັນບໍ່ສົ້ມ ບໍ່ໄດ້ວ່າມັນບໍ່ສົ້ມ ມັນພໍດີແຊບ. ບ່າວດອນມັກກິນໝາກມ່ວງກະຊໍ ຖ້າໝາກມ່ວງຕົ້ນ ໝາກມ່ວງຫຍັງກະແຊບຢູ່ ແຕ່ວ່າມັນຊິບໍ່ແຊບເທົ່າໝາກມ່ວງກະຊໍເດີພີ່ນ້ອງ ໝາກມ່ວງກະຊໍແຊບກວ່າ. ພໍດີຄຳເລີຍ ໝາກພໍດີຄຳ ພໍດີຄຳໜຶ່ງ ຄຳໜຶ່ງ ແຊບ. ແຄ້ນເລີຍເດ້ບາດ. ພີ່ນ້ອງ ບັນຍາກາດ ອັນນີ້ກໍຄືອູ່ລົດນ້ອຍໆຂອງເຮົາເນາະ ລົດກໍມີມາສ້ອມສອງຄັນ ອອກໄປແລ້ວສາມຄັນເນາະ ສ້ອມຫ້າຄັນ ອອກໄປສາມຄັນແລ້ວ ເຫຼືອສອງຄັນ. ຊ່າງກຳລັງໄປສົ່ງຊີມັງຢູ່ ຊ່າງສ້ອມລົດກັບພີ່ອ້າຍບ່າວດອນເນາະ ເພິ່ນໄປສົ່ງຊີມັງຕອນນີ້ ເພິ່ນເອົາລົດນ້ອຍໄປສົ່ງ ລົດໃຫຍ່ບ່າວດອນຂັບ ລົດນ້ອຍເພິ່ນຂັບເນາະ. ເດີພີ່ນ້ອງ ບ່າວດອນກໍຊິຂໍຈົບຄລິບສ່ຳນີ້ເດີ ຝາກໃຫ້ພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ. ເວລາບ່າວດອນໄປບ້ານນັ້ນບ້ານນີ້ ບ່າວດອນກໍຢາກຖ່າຍມາໃຫ້ເບິ່ງເນາະພີ່ນ້ອງ ແຕ່ວ່າບາງທີມັນກໍຖ່າຍບໍ່ໄດ້ເນາະ ເພາະວ່າບ່າວດອນຂັບລົດ ມັນເລີຍຖ່າຍຍາກໜ້ອຍໜຶ່ງເນາະ. ໄປຈັກຊິເບິ່ງຫົນທາງ ໄປຈັກຊິຖ່າຍລົດ ບ່າວດອນກໍໄດ້ແຕ່ຖ່າຍເວລາທີ່ແບບວ່າ ພະນັກງານລົງປູນແບບນີ້ ກັບບັນຍາກາດແຖວໃກ້ໆເນາະ. ຢາກຖ່າຍແບບວ່າຖະໜົນຫົນທາງ ຢາກຖ່າຍໃຫ້ເບິ່ງຢູ່ພີ່ນ້ອງ ແຕ່ວ່າມັນຄ່ອນຂ້າງທີ່ແບບວ່າຍາກເນາະ ເພາະວ່າບ່າວດອນຂັບລົດເນາະ ບ່າວດອນກໍເລີຍບໍ່ໄດ້ຖ່າຍມາເນາະ. ສຸດທ້າຍບ່າວດອນກໍຝາກໃຫ້ພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ.